ສະຫວັດດີທຸກຄົນເນາະ, ຕອນນີ້ກະກຳລັງຈະເດີນທາງໄປທຳງານ ແພກາສາເໝືອນເດີມ. ແຕ່ກ່ອນທຳງານໄດ້ 3 ເດືອນ ພີ່ນ້ອງ ລາອອກ, ລາອອກເມື່ອວັນທີ 5 ເມສາ ພີ່ນ້ອງ ແລ້ວກັບມາໃໝ່ ໄປຢູ່ທີ່ອື່ນກະເໝືອນເລີ່ມຕົ້ນໃໝ່ ແລ້ວມັນແນວໃດບໍ່ຮູ້ ຍັງບໍ່ເປັນງານ ແລ້ວກະກົດດັນເນາະ ໄປຢູ່ໃສກໍບໍ່ໄດ້. ແຕ່ວ່າໃນທີ່ອື່ນນາຍຈ້າງເຂົາກໍໃຈດີນະ ແຕ່ວ່າເຮົາເອງຢູ່ບໍ່ໄດ້ ກໍເລີຍ ບ່ອນເກົ່າຢາກໄດ້ເຮົາກັບມາ ເຮົາກໍໄດ້ກັບ ເຮົາກໍໄດ້ກັບມາເນາະ. ເພາະຄິດວ່າບ່ອນເກົ່າມັນເວລາກາງຄືນນະ ເຮົາຕ້ອງອົດຢູ່ອົດນອນ ກໍເລີຍຢາກອອກໄປຫາງານທີ່ມັນລົດເວລາລົງ. ພໍໄປແລ້ວຈິງໆ ກະຢູ່ບໍ່ໄດ້ ກໍເປັນງານບໍ່ຍາກເນາະ ຕອນນັ້ນເປັນງານຂາຍຜັກ ພີ່ນ້ອງ ເປັນງານຂາຍຜັກ ແຕ່ວ່າງານຂາຍຜັກມັນກະຊິຈຸກໆຈິກໆເນາະ ເກັບຂອງ ເຊັດຂອງ ລຽງຂອງ ລາຄາຂອງ ເຊິ່ງຮູ້ສຶກວ່າມັນກະຮູ້ສຶກຈຸກຈິກຫັ້ນແຫຼະ ວຸ່ນວາຍ ເພາະວ່າແຕ່ລະມື້ລາຄາສິນຄ້າມັນຈະບໍ່ຄືກັນເນາະ ມັນກໍເລີຍຮູ້ສຶກວຸ່ນວາຍ ກໍເລີຍເອົາມາຫາບ່ອນນັ່ງກ່ອນ. ອັນນີ້ບ່ອນນັ່ງປະຈຳເດ້ພີ່ນ້ອງ ບ່ອນນີ້ມັນເຢັນ ກ່ອນຈະເຂົ້າງານມາຫາບ່ອນນັ່ງປະຈຳ. ກໍເລີຍລາອອກເນາະ ແຕ່ວ່າລາອອກທຳງານໄດ້ 8 ມື້ ເຂົາກໍບໍ່ຈ່າຍເງິນ ຮູ້ສຶກເສຍດາຍຢູ່ເນາະ ທຳງານ 8 ມື້ ເຂົາກໍບໍ່ຈ່າຍເງິນ ເຂົາວ່າຈະໃຫ້ ເຂົາກໍບໍ່ໃຫ້ ກໍເລີຍເສຍດາຍ. ຕອນນີ້ກໍຄືກັບມາຢູ່ບ່ອນເກົ່າ ແພກາສາ ປະທຸມ ສະໝຸດປາການຄືເກົ່າ ຮ້ານອາຫານອີສານຄືເກົ່າເນາະ ກະກັບມາກໍຄືເກົ່າຫັ້ນແຫຼະພີ່ນ້ອງ ບັນຍາກາດກໍຄືເກົ່າ ທຳງານກໍເຂົ້າງານ ຕອນນີ້ເຂົ້າງານບ່າຍ 3 ເລີກງານກໍປະມານຕີ 4 ກວ່າຈະໄດ້ຢູ່ໄດ້ນອນນັ້ນແຫຼະ ກໍຕີ 5 6 ໂມງໄປ ກວ່າຈະຊັກຜ້າຫຍັງແລ້ວເນາະ ເພາະວ່າມັນເປັນງານກາງຄືນ ບໍ່ຄ່ອຍມີເວລາ ແລ້ວກໍບໍ່ມີວັນຢຸດນັ້ນເອງເນາະ ກໍບໍ່ມີວັນຢຸດ ແລ້ວກໍມີແຕ່ເວລາທຳງານ ເຂົ້າຫ້ອງນອນ ນີ້ຕື່ນນອນ ກໍຈະໄປທຳງານ ກໍຊີວິດກໍຈະມີຢູ່ແຄ່ສອງຢ່າງແຄ່ນັ້ນເນາະ ບໍ່ມີຊີວິດສ່ວນຕົວນີ້ຄືບໍ່ມີເລີຍນະ ເພາະວ່າມັນບໍ່ມີເວລາສ່ວນຕົວເລີຍຈິງໆເນາະ. ມາທຳງານຢູ່ນີ້ຄືສຳລັບເໝາະກັບຄົນທີ່ຈະຢູ່ແບບເກັບເງິນຈິງໆນະ ຕັ້ງໃຈເກັບເງິນຈິງໆນະ ຄືບໍ່ ເພາະວ່າມັນບໍ່ມີເວລາໄປໃສ ບໍ່ມີເວລາໃຊ້ເງິນນັ້ນແຫຼະເນາະ ມີແຕ່ເວລາທຳງານນັ້ນແຫຼະ ກະເຮົາກະຈະໃຊ້ຢູ່ ຊື້ຂອງໃຊ້ສ່ວນຕົວ ຊື້ຂະໜົມເຂົ້າຕົ້ມນັ້ນແຫຼະ ມື້ລະ 40-50 ກໍວ່າໄປເນາະ ແຕ່ວ່າຖາມວ່າຢູ່ ມັນກະວຸ່ນວາຍເນາະ ຮ້ານອາຫານມັນກະຈະວຸ່ນວາຍເນາະ ເວລາລູກຄ້າເຂົ້າເຍີະໆ ກະຈະວຸ່ນວາຍຕ່າງໆເນາະ ກະມັນກໍຕ້ອງອົດທົນນະ ກັບມາເທື່ອນີ້ຄືມີແຕ່ອົດທົນຢ່າງດຽວ ເພາະວ່າເຮົາອອກຈາກເຂົາໄປແລ້ວເທື່ອໜຶ່ງ ກັບມາແລ້ວກະຄືມີແຕ່ອົດທົນຢ່າງດຽວ ຄືຖ້າບໍ່ໄຫວມີແຕ່ກັບບ້ານຢ່າງດຽວພີ່ນ້ອງ ຈະບໍ່ມີການລາອອກໄປໃສອີກເດັດຂາດເນາະ ກໍຄືຢູ່ໃຫ້ໄຫວ ຢູ່ໃຫ້ໄດ້. ຖາມວ່າທໍ້ໄໝ ກໍທໍ້ເນາະ ການທຳງານນີ້ທໍ້ ທໍ້ມາກພີ່ນ້ອງ ເວລາເຈີເໜື່ອຍໆ ຄືແບບວ່າມັນທໍ້ມາກເລີຍກັບຊີວິດ ເໝືອນຄິດໄປຄິດມາກໍເໝືອນຈຸດອີ່ມຕົວຂອງຊີວິດ ບາງຄັ້ງກໍຄິດຢາກກັບໄປໃຊ້ຊີວິດຢູ່ບ້ານ ຫາມີທຶນສາກ່ອນ ຫາເຮັດນັ້ນເຮັດນີ້ຢູ່ບ້ານເນາະ ຄືແບບວ່າເຮົາເໝືອນຈຸດອີ່ມຕົວວ່າເຮົາບໍ່ຢາກເປັນລູກຈ້າງເຂົາແລ້ວນະ ແຕ່ວ່າເຮົາກໍບໍ່ໄດ້ມີເງິນມາກມາຍຂະໜາດນັ້ນນັ້ນເອງເນາະ ແຕ່ມັນກໍໄດ້ແຕ່ຄິດຫັ້ນແຫຼະ ເພາະວ່າຖ້າເຮົາຕັດສິນໃຈໄປແບບນັ້ນ ຖ້າມັນໄປບໍ່ລອດນະ ມັນກໍຍາກເນາະ ການທີ່ເຮົາຈະກັບມາທຳງານອີກກໍເໝືອນກັນຍາກ ເພາະວ່າອາຍຸກໍເລີ່ມຫຼາຍຂຶ້ນແລ້ວນະ ການທຳງານກໍຂ້ອນຂ້າງທີ່ຈະຫາງານຍາກເນາະ ຖ້າອາຍຸຫຼາຍແລ້ວກໍຈະຫາງານຍາກນີ້ເອງ ກໍເລີຍແບບວ່າຄິດໄປຄິດມາ ເວລາທໍ້ໆ ກໍຄິດວ່າຈະຢູ່ແຄ່ປີໃໝ່ ປີໜ້າເນາະ ຄິດໄປນະ ແຕ່ວ່າຖ້າຢູ່ໄດ້ກໍຈະຢູ່ຕໍ່ ກໍຈະທົນໃຫ້ໄດ້ຫຼາຍທີ່ສຸດຫັ້ນນະ ເພື່ອທີ່ແບບວ່າເຮົາຈະມີເງິນເກັບຈັກເລັກຈັກໜ້ອຍແຫຼະເນາະ ໄປຕັ້ງໂຕທີ່ບ້ານເຮົາ ຫາເຮັດນັ້ນເຮັດນີ້ຫັ້ນແຫຼະ ມັນອາດ ຢູ່ບ້ານມັນອາດຈະລຳບາກເນາະ ເຮັດໄຮ່ເຮັດນາກິນເຂົ້ານະ ແຕ່ວ່າມັນອາດຈະສະບາຍຫົວໃຈກໍໄດ້ ແຕ່ວ່າມັນກະອາດຈະບໍ່ຄ່ອຍຈະມີເງິນໃຊ້ເນາະ ແຕ່ວ່າກໍຕ້ອງຫາໄປກິນໄປຫັ້ນແຫຼະເນາະ ບ້ານເຮົາກໍສ່ຳບ້ານເຮົາພີ່ນ້ອງ ຖ້າແນວໃດກໍຕ້ອງກັບນະ ແຕ່ວ່າກະຄິດເນາະ ເວລາເມື່ອຍໆກໍທໍ້ຄິດເນາະ ແບບວ່າຮູ້ສຶກວ່າ ເອະ ເຮົາຈະທົນໄປໄດ້ຂະໜາດໃດນັ້ນເອງເນາະ ມັນກໍເມື່ອຍເດ້ ການທຳງານນີ້ມັນກໍເມື່ອຍ ມັນກໍທໍ້ ເຂົ້າໃຈຫົວອົກຄົນທີ່ທຳງານຄືກັນເນາະ ມັນກໍເມື່ອຍ ມັນກໍທໍ້ ຄິດເຫັນແຕ່ວ່າຢາກກັບເມືອບ້ານ ຢາກເຮົາໄປໃຊ້ຊີວິດແບບວ່າເຮົາບໍ່ຕ້ອງເປັນລູກຈ້າງເນາະ ປະມານນີ້ນະ ເຮົາກໍຄິດໄວ້ນະ ກ່ອນທີ່ເຮົາຈະ ກ່ອນທີ່ເຮົາຈະກັບຫັ້ນນະ ກະຢາກມີເງິນກ່ອນຈັກເລັກຈັກໜ້ອຍ ເກັບເງິນໄປຈັກເລັກຈັກໜ້ອຍ ເພື່ອທີ່ເຮົາຈະໄດ້ມີໃຊ້ມີລົງທຶນເຮັດນັ້ນເຮັດນີ້ເລັກໆນ້ອຍໆນະ ຫາໄປກິນໄປຕາມວິຖີຄົນບ້ານນອກເຮົານະ. ເພາະວ່າມາເປັນລູກຈ້າງເຂົາມັນກະດີ ມັນກະໄດ້ເງິນເນາະ ແຕ່ວ່າເຮົາກະຂາດຊີວິດທີ່ອິດສະຫຼະໄປ. ພໍເຖິງຈຸດໜຶ່ງ ເຖິງຈຸດອີ່ມຕົວທີ່ເປັນລູກຈ້າງເຂົາແລ້ວ ກະຢາກກັບເມືອໃຊ້ຊີວິດທຳມະດາ ທຳມະດາທີ່ບ້ານເຮົາເນາະ ພີ່ນ້ອງ. ກະບໍ່ມີຫຍັງຫຼາຍ ນີ້ກະກັບມາທຳງານຄືເກົ່າ. ຕອນນີ້ກະໄດ້ອາທິດໜຶ່ງແລ້ວເນາະ. ຖ້າຄິດວ່າໄປບໍ່ລອດ ຈະກັບມາທີ່ເກົ່າ ບໍ່ໜ້າຈະອອກໄປເລີຍພີ່ນ້ອງ. ເພາະການອອກໄປນີ້ ເງິນເກັບທີ່ມີກະໃຊ້ໄປຫຼາຍເນາະ ກັບມາເໝືອນນັບໜຶ່ງໃໝ່ອີກ. ເສຍດາຍເງິນທີ່ເບິດໄປເໝືອນກັນ. ໄປໃສກະຍາກເນາະ ການໄປເລີ່ມຕົ້ນໃໝ່ນີ້ຄືຍາກ ຕ້ອງໄປຮຽນຮູ້ງານໃໝ່ ຕ້ອງໄປເຂົ້າກັບເພື່ອນຮ່ວມງານໃໝ່ໆ ຄືແບບວ່າເຂົ້າໄປແລກໆນີ້ຄືກົດດັນ ກົດດັນຈົນກິນບໍ່ໄດ້ ນອນບໍ່ຫຼັບເລີຍພີ່ນ້ອງ ກົດດັນຕົວເອງມາກໆ. ສະໝອງນີ້ກະເລີ່ມເບີແລ້ວ ເລີ່ມກົດດັນຂຶ້ນ ສະໝອງກະເລີ່ມເບີແລ້ວ ຢ້ານເຮັດບໍ່ໄດ້ນະ ເຮົາກົດດັນຕົວເອງນະ ຢ້ານເຮັດບໍ່ໄດ້ ແລ້ວກະຫຼາຍໆຢ່າງເນາະ ກະເລີຍກັບມາ ຢ່າງໜ້ອຍກະພໍເປັນແດ່ເນາະ ຢ່າງໜ້ອຍກະພໍເຮັດເປັນແດ່ ກະສູ້ເອົາເນາະ. ຖ້າບໍ່ໄຫວຈິງໆ ກະຄືມີແຕ່ກັບບ້ານຢ່າງດຽວ. ຕອນນີ້ຄືອາຍຸມັນຫຼາຍຂຶ້ນແລ້ວພີ່ນ້ອງ ມັນກະເລີຍທໍ້ ທໍ້ໄປເບິດແລ້ວ. ຕອນນີ້ຄືທໍ້ມາກໆເນາະ ເໝືອນເບິດໄຟໃນການທຳງານ ເບິດໄຟໃນການທຳງານ ຢາກກັບໄປໃຊ້ຊີວິດແບບລຽບງ່າຍ ຄວາມຄິດປະມານນັ້ນນະ. ແຕ່ບໍ່ຮູ້ວ່າເຖິງຈຸດນັ້ນນະຈະເປັນແນວໃດ ເພາະວ່າຕອນນີ້ບັດ MOU ກະເຮັດມາເພິ່ງຈະໄດ້ 1 ປີເນາະ ເຫຼືອອີກ 3 ປີເນາະ. ບາງຄັ້ງກະຈະຖິ້ມກະເສຍດາຍເນາະ ຈະຖິ້ມ ເຮົາຍັງສາມາດເຮັດງານຕໍ່ໄປໄດ້ຢູ່. ໃນຄວາມຄິດ ຖ້າມັນໄປໄຫວກະຢາກເຮັດໃຫ້ ກະຢາກທຳງານໃຫ້ມັນຄົບເບິດບັດ ແລ້ວຄ່ອຍກັບບ້ານເຮົາ ເພາະວ່າມັນເປັນໂອກາດສຸດທ້າຍແລ້ວຂອງຊີວິດນະ. ອາຍຸກະຈະໃກ້ເລກ 4 ແລ້ວເດ້ພີ່ນ້ອງ ກະຈະໃກ້ເລກ 4 ແລ້ວ 3 ກວ່າແລ້ວເນາະ. ຖ້າເຮົາບໍ່ສູ້ຕອນນີ້ເນາະ ແລ້ວເຮົາຈະໄປສູ້ຕອນໃດນັ້ນເອງ. ກະເມື່ອຍກະມີແຕ່ອົດທົນສູ້ໄປເນາະ ເອົາຊີວິດຕົວເອງໃຫ້ມື້ຕໍ່ມື້ ໃຫ້ມັນລອດມື້ຕໍ່ມື້ເນາະພີ່ນ້ອງ ເພື່ອທີ່ເຮົາຈະມີເງິນຈັກເລັກຈັກໜ້ອຍກັບເມືອຕັ້ງໂຕທີ່ບ້ານເຮົາເນາະ. ຖ້າບໍ່ສູ້ຕອນນີ້ແລ້ວ ເຮົາກັບໄປແລ້ວ ຖ້າມັນບໍ່ລອດ ກັບຂຶ້ນມາອີກ ມັນກະຍາກອີກພີ່ນ້ອງ ເງິນກະເບິດ ງານກະຫາຍາກ ອາຍຸກະຫຼາຍຂຶ້ນ ອີ່ຫຍັງຕ່າງໆນັ້ນເອງເນາະ. ກະຈະພະຍາຍາມໃຫ້ໄດ້ເນາະ ຖ້າບໍ່ໄດ້ກະວ່າກັນຕໍ່ໄປນັ້ນເອງ. ຊີວິດການທຳງານນີ້ຄ່ອນຂ້າງທີ່ຈະເໜື່ອຍມາກເນາະ ຕ້ອງເອົາຄວາມອົດທົນມາສູ້ຈິງໆນັ້ນເອງເນາະ. ຖ້າບໍ່ອົດທົນນີ້ກະຢູ່ບໍ່ໄດ້ເນາະ ກວ່າຈະໄດ້ເງິນນີ້ບໍ່ແມ່ນເລື່ອງງ່າຍ. ແຕ່ວ່ານາຍຈ້າງເຂົາກະໃຈດີຫັ້ນແຫຼະ ກະເປັນທຳມະດາເນາະ ຂອງການທຳງານກະຈະວຸ່ນວາຍ ກະຈະມີເລັກໆນ້ອຍໆແຫຼະ ແຕ່ວ່າເຮົາກະອົດທົນສູ້ໄປເນາະ ເພື່ອທີ່ເຮົາຈະມີເງິນເມືອຕັ້ງໂຕທີ່ບ້ານເຮົານັ້ນນະ. ຄລິບນີ້ກະຈະປະມານນີ້ເດີທຸກຄົນ ແລ້ວພົບກັນໃໝ່ຄລິບໜ້າ ສະບາຍດີ.